ສຸກສະບາຍດີຍາມແລງໆ ພີ່ນ້ອງ. ມື້ນີ້ມາເລາະຕະຫຼາດແລງພີ່ນ້ອງ ຢູ່ທີ່ບ້ານປ່າໄລ່ພີ່ນ້ອງ ເມືອງອຸທຸມພອນ ແຂວງສະຫວັນນະເຂດພີ່ນ້ອງ. ດົນແລ້ວບໍ່ໄດ້ມາເບິ່ງເນາະ ມາເບິ່ງ ໂອ້ ຂາຍເດ້ ໄຂ່ມົດແດງ. ໃຫ້ເບິ່ງເດີຍາຍເດີ. ປາກ່ອງເທົ່າໃດນີ້ຫະ? 20 ພັນ. ໂດຍ. ໂອ້ ເນາະ ຄັກໆ ຈັກຫາມາແຕ່ໃສໄຂ່ມົດແດງກັນເດ້? ຈັກບໍ່ຈັກ ລູກສາວບໍ່ເຄີຍຫາມາ. ໂອ້ ອັນນີ້ໝວກກະຊໍເນາະ 10 ພັນ 10 ພັນເນາະ. ອໍ ໂຕ ຂາຍຢູ່ຕະຫຼາດນັດພີ່ນ້ອງ. ໂອ້ ຫວາຍກໍມີ. ໝູຜັກເພິ່ນນີ້ ໃຫ້ເບິ່ງແດ່ເດີນີ້ຮະ. ໝາກພິກ ໂອ້ ໝາກພິກຫວານເນາະ ພິກເຜັດ. ທາງນີ້ກໍໄດ້ ປາທິໂຕ ເປັນຕາມ່ວນຂະໜາດ ທາງນີ້ກໍໄດ້. ຜັກຫວານຜັກຫຍັງກໍມີເນາະ ອັນນີ້. ໂອ້ ບໍ່ແມ່ນເນາະ ອັນນີ້ຜັກໜາມ ໝາກແຂ້ງ. ໂອ້ ເຜັດ ຂອງຕິດເຂົ້າ ຄັກຂະໜາດພີ່ນ້ອງ ອາຫານບ້ານເຮົາ. ໂອ້ ມີແຕ່ແນວແບບເປັນຕາແຊບເນາະ. ອັນນີ້ກໍຜັກແວ່ນ. ໂອ້ ຫາກບໍ່ມີ ຈັກໃສ່ ມັນຕ້ອງມີໜໍ່ໄມ້ນຳເນາະວ່າ. ເຂົາເອົາແລ້ວເນາະ. ໄປຫາ ໄປຫາມາໃສ່ຜັກແວ່ນ ເຂົ້າຊ່ວຍຢູ່. ໂອ້ ຢູ່ພຸ້ນເນາະ. ເບິ່ງ ໃຫ້ເບິ່ງໜໍ່ໄມ້ກ່ອນເດີ. ມາຊື້ຜັກເນົ່າ ຜັກຂະມີເບິດ ຜັກຂະກໍມີ. ປາດໂຕ ໜໍ່ໄມ້ກ່ອງ 5000 ເນາະ. ແມ່ນບໍ່ 5000? 10 ພັນເນາະ. ເວົ້າຫຍອກຊື່ ມີແຕ່ກ່ອງ 10 ເນາະ 10 ພັນເນາະ. ແມ່ນ. ປາ ອາຫານບ້ານເຮົາ ປາ ຕະມ່ວງຊໍໃຫຍ່ເນາະ ມ່ວງຊໍເນາະ. ແມ່ນແຫຼະ ໜ່ວຍໃຫຍ່. ຖ່າຍເບິ່ງກ່ອນ. ໂອ້ ເພິ່ນປັບປຸງໃໝ່ເນາະ ແຕ່ດົນແລ້ວບໍ່ໄດ້ມາຢ້ຽມມາຢາມ. ອັນນີ້ກໍຂາຍໝູຂາຍໄກ່ ທາງນີ້ກໍໄດ້. ໂອ້ ສາວນັກຮຽນນ້ອຍເພິ່ນນະ. ໂອ້ ຫຼາຍຢູ່ພີ່ນ້ອງ ຂອງກິນບ້ານເຮົາ. ໂອ້ ໝາກກ້ວຍ ຫວາຍກໍມີເນາະ ໝາກກ້ວຍ ໝາກຫຍັງມີຄົບ ໄຂ່ມົດແດງ ໝາກແຕງ ໝາກຫຍັງ ໄຂ່ມົດແດງ. ໂຕ ຜູ້ຂາຍມີແຕ່ຜູ້ງາມ ຜູ້ຂາຍກໍໄດ້. ໃຜວ່າ ໂອ້ ໂອ້ ຄືມີໜ້ອຍດຽວເນາະ ຄົນຂາຍກໍໄດ້. ເພິ່ນກຳລັງເຂັນຂອງມາຂາຍພີ່ນ້ອງ. ໂຕ ໂອ້ ເຂັນຜັກເຂັນຫຍ້າມາຂາຍ. ໂອ້ ເປັນຕາມ່ວນຂະໜາດ. ໂອ້ ພີ່ນ້ອງ ໝາກກ້ວຍ ໝາກຫຍັງເນາະ ສາລີ ສານະ. ໂອ້ ຜັກຫຍັງເດ້ເນາະ ຜັກຫຍັງເດ້ເນາະ. ໂອ້ ຜັກໜາມບໍ່ນີ້ຮະ? ໂອ້ ອັນລະ 5000 ຫຼື 10 ພັນເນຍ? 10 ພັນ. ຖ່າຍເບິ່ງຊື່ ຖ່າຍເບິ່ງຊື່. ໂອ້ ຖ່າຍເບິ່ງຊື່ ຖ່າຍເບິ່ງ ບໍ່ມີຫຍັງດອກ. ເດ້ ຖ່າຍກໍຊື້ໂລດແຫຼະ. ໂອ້ ຊື້ໃສ່ເພິ່ນແດ່. ບໍ່ ດຽວເບິ່ງກ່ອນ ເບິ່ງກ່ອນ. ອ້າວ ໂອ້ຍ ຖ່າຍກໍຕ້ອງໄດ້ຊື້ໄດ໋. ເບິ່ງລວດເບິ່ງລາຍກ່ອນ. ໂອ້ ຫາມາແຕ່ໃສນີ້ ຜັກນີ້? ໂອ້ຍ ມາແຕ່ປ່າພຸ້ນແຫຼະ ມາແຕ່ດົງພຸ້ນເນາະ. ເຈົ້າກໍເອົາຊະ ຈັກກັນໜຶ່ງຊ່ວຍເພິ່ນນະ. ໂອ້ ເຈົ້າໄດ້ໄລ່ແລ້ວກໍເອົາຊະ. ໂອ້ ດຽວຫາທາງນັ້ນກ່ອນ. ໂອ້ ດຽວເບິ່ງກ່ອນ ເບິ່ງກ່ອນ. ໂອ້ຍ ໃຜຊິເຫັນປຶບຊື້ປຶບເນາະ ກໍຕ້ອງເລາະເບິ່ງກ່ອນ. ໂອ້ຍ ເຈົ້າກໍ ມີໄດ໋ ມະເຂືອກໍມີ. ບໍ່ ມະເຂືອກໍມີເນາະ ເຂືອກໍມີ. ອັນນີ້ກໍ ນີ້ກໍໝາກມີ້ເນາະ. ເອີ ໝາກມີ້ ເຂົາເອີ້ນຂະໜຸນ. ເອີ ມັນເນາະ ຂະໜຸນບ້ານເຮົາເນາະ. ບໍ່ແມ່ນຂະໜຸນບ້ານເພິ່ນ ເຂົາເອີ້ນໝາກມີ້. ເອີ ແມ່ນເນາະ. ແຕ່ບ້ານເຂົາ ເຂົາເອີ້ນຂະໜຸນ ເນາະ ຂະໜຸນເນາະ. ທຳມະຊາດນະ ມັນມີບ້ານເພິ່ນເນາະ. ເອີ ມ່ວນ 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 ມ່ວນ. ໂອ້ ຫາເບິ່ງອັນ ສັດປ່າບໍ່ມີເນາະ. ສັດປ່າ ໂອ້ຍ ຂ້ອຍກໍຫາຢູ່. ບໍ່ ຫາຢູ່ບໍ່? ຫາຢູ່ສັດປ່າດຽວນີ້. ບໍ່. ໄປກ່ອນ ດຽວເຮົາເລາະເບິ່ງກ່ອນ. ໂອ້ຍ ດຽວຊິແວະຂຶ້ນມາ. ໂອ້ ມາເລາະທາງນີ້ກ່ອນ. ໂອ້ ໝູເປັດ ເປັດໄກ່ພີ່ນ້ອງ. ໂອ້ ໃຫ້ຖ່າຍເດີ. ໂອ້ ເນື້ອເນາະ ຄັກອີ່ຫຼີ ສົດຂະໜາດ. ຜັກຫຍ້າຄາຄີງ ເນາະ ຄົບເຊັດເນາະ ຄົບເຊັດເລີຍຢູ່ນີ້. ໂອ້ ນີ້ເບິ່ງໂຕນີ້ຄັກຂະໜາດເລີຍ. ໂອ້ ອີຫຍັງ ຮ້ອງໝາກຫຍັງນີ້ຮະ? ມະລະ ໝາກສະໄລ. ໂອ້ ກ່ອງເທົ່າໃດແມ່ນີ້ຮະ? 10,000 ກີບ. 10,000 ກີບ. ຫວາຍກັນເນາະ. ມາແຂວງເອົາບໍ່ຍາຍ? ຫວາຍ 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 ຫວາຍ. ມາເບິ່ງ ເລາະເບິ່ງກ່ອນ. ອຸ້ຍ ອັນນີ້ກໍສົມຜັກພີ່ນ້ອງ. ໂອ້ ຂໍເບິ່ງແດ່ເດີ ສົມຜັກ. ປາດ ແຕ່ສົມຜັກສຽນບໍ່ນີ້ຮະ? ອັນໜຶ່ງເທົ່າໃດ? 10,000 ບໍ່? ສົມຜັກບ້ານເຮົາເນາະ ເປັນຕາແຊບຢູ່. ແຊບ ແຊບ ແຊບ. ໂອ້ ຜັກຫຍ້າເນາະ. ອັນນີ້ ຜັກກະຜັກສົດບ້ານ ຜັກສົດເນາະ. ໂອ້ ຜູ້ສາວ ຄົນກະຄົນສົດ ຂາຍກະໄດ້ ຄົນສົດພຸ້ນເນາະ. ແມ່ນໆ. ມ່ວນໆ. ປ້າ ຜັກມາໄທປູກບໍ່ນີ້ຮະ? ປູກເອງ. ຂາຍເອງ ປູກເອງເຮັດເອງເລີຍເນາະ ເຮັດສົມເຮັດເອງເລີຍ. ແມ່ນ. ອັນນີ້ອັນຜັກ ອັນນີ້ກໍປູກເອງບໍ່ນີ້ຮະ? ແມ່ນ ຜັກສຽນປູກເອງ. ຜັກສຽນພີ່ນ້ອງ ຜັກສຽນປູກເອງເດີ. 10,000 ກີບພີ່ນ້ອງ ປູກເອງເລີຍເນາະ. ສົດເລີຍເດີ ມາເດີ. ໂຕ ຕາມທຳມະຊາດນີ້ ຄັກແລ້ວ ຄັກຫຼາຍພີ່ນ້ອງ ຄັກຫຼາຍ. ໂອ້ ຫັນມາທາງນີ້ກ່ອນ. ປາດໂຕ ຜັກກະ ແຕ່ຜັກມີແຕ່ຫຍ້າເນາະ. ໂອ້ໂຕ ໂອ້ໂຕ ອັນນີ້ຄືຜັກກູດບໍ່ນີ້ແມ່ນບໍ່? ແມ່ນ. ອໍ ຜັກກູດນີ້ ຜັກກູດບ້ານເຮົາເນາະ. ປາດ ກຳລະ 10,000 ເລີຍເນາະ ກຳລະ 10,000. ໂອ້ ອັນນີ້ສານບໍ່ນີ້ຮະ? ສານເນາະ. ໂອ້ ມີແຕ່ແນວແຊບໆ ອາຫານບ້ານເຮົາ. ຈັກຊິວ່າຫ້ອງເຮົາຊະດອກ. ຮະ ພີ່ນ້ອງກໍບໍ່ມີຫຍັງຫຼາຍ. ໂອ້ ມາເບິ່ງຍາຍນີ້ກ່ອນ. ໂອ້ ລາວຢູ່ ອັນນີ້ຢູ່ຜູ້ດຽວຍາຍນີ້. ໂອ້ ມີຄົບເລີຍຂອງເພິ່ນກັບຍາຍເນາະ. ໂຕ ຂາຍຢູ່ຜູ້ດຽວຍາຍເນາະ. ອັນນີ້ກໍສານ ນີ້ຜັກກູດ. ໂຕນີ້ຜັກກູດເນາະ. ຜັກກູດ ໄຂ່ມົດແດງພີ່ນ້ອງ ໝາກຫອຍ ຫອຍກະ ອັນນີ້ກະເລົາເນາະ ລຳ ອໍ ລຳເລົາ. ຄັກຂະໜາດ ເພິ່ນຂາຍແບບ ໂອ້ ໂຕຢູ່ຫົວມຸມຜູ້ດຽວເພິ່ນ. ໂອ້ ຍາຍນີ້ ໂຕ ຫົ່ມເນາະ. ໂອເຄພີ່ນ້ອງ ຢູ່ດີມີແຮງ ມາຖ່າຍພີ່ນ້ອງເບິ່ງ ແຕ່ດົນແລ້ວບໍ່ໄດ້ມາຖ່າຍ ມື້ນີ້ມາຖ່າຍພີ່ນ້ອງເບິ່ງ ເຫັນລຽບຮ້ອຍແລ້ວພີ່ນ້ອງ. ໄປເລີຍເດີພີ່ນ້ອງ ຢູ່ດີມີແຮງສູ່ຜູ້ສູ່ຄົນພີ່ນ້ອງ. ຕະຫຼາດນັດບ້ານປາໄລພີ່ນ້ອງ ຍາມແລງໆ. ໂອ້ ໄປລະພີ່ນ້ອງ.